ໃຊ່ ວ່າໝ່ອງໃດ? ນີ້ ບັດລາວມາໃຫ້ລາວກຶ່ງຫັ້ນນະ. ເອົາ ລາວກຶ່ງ ວ່າມີກຶ່ງຕົວນີ້ເນາະ. ເອົາຕົວນີ້ລົງກ່ອນ. ເອົາ ກິ້ງ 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 ກິ້ງ. ໂອ້ ອັນນີ້ໄດ້ບໍ່? ປະໝ່ອງນີ້ນະບະ ໄດ້ບໍ່? ໃຫ້ບ່າວມີມາເຮັດຕົວນີ້ເດີ ເວລາລາວມາເດີ. ເອົາ ບ່າວມີ ອັນ ເອົາສວມເຂົ້າໂລດເຈົ້າທາງນັ້ນນະ. ເອົາທາງໃດ? ສວມເຂົ້າຫັ້ນແຫຼະ ຕົວນີ້ເນາະ. ໂອ້ໂຫ ເອົາຕູດອອກມາກ່ອນ ເອົາຕູດອອກມາ ບ່າວມີ. ເອົາເຈາະຍໍນີ້ ເອົາມາເຈາະຍໍນີ້ ເອົາມາເຈາະຍໍນີ້. ບໍ່ວ່າ ເອົາເກີບຫຍັງນະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືເປີດຄລິບຢູ່ກ້ອງຕາລ່າງເຮືອນນ້ອງໃຈດີເພິ່ນພີ່ນ້ອງເອີຍເນາະ. ພໍດີວ່າເນາະ ຫຼັງຈາກທີ່ເຮົາໄປມອບເງິນໃຫ້ນ້ອງລ້ຽງແລ້ວເປັນທີ່ຮຽບຮ້ອຍເນາະ ເຮົາກໍຊິມີເຊີໄພບາດນີ້ ເຊີໄພທາງພໍ່ນ້ອງໄກ່ພີ່ນ້ອງເອີຍເນາະ. ພໍ່ນ້ອງໄກ່ເປັນຜູ້ໂຊກດີເນາະ ຄົນຕໍ່ໄປພີ່ນ້ອງເອີຍເນາະ. ກະຖ້າລຸ້ນອີກເນາະ ຄົນທີສາມຊິເປັນໃຜນະພີ່ນ້ອງເນາະ. ແລະ ຄົນທີສອງກໍຄືພໍ່ນ້ອງໄກ່ແຫຼະເນາະ. ມື້ນີ້ຖືວ່າໂຊກຫຼົ່ນທັບພໍ່ນ້ອງໄກ່ເນາະ ມາຂົນໄມ້ຢູ່ດີກໍໄດ້ຮັບເງິນພີ່ນ້ອງເອີຍເນາະ. ໄດ້ຮັບເງິນຈາກຜູ້ໃຫຍ່ໃຈດີເນາະ ທາງຄອບຄົວນ້ອງຟຸກຫັ້ນແຫຼະພີ່ນ້ອງເອີຍເນາະ. ຄອບຄົວເອື້ອຍຊູເນາະ ແລ້ວກະທາງພໍ່ວົງເນາະ. ເພິ່ນກຳລັງພາກັນຂົນໄມ້ຂົນຕົ້ນເສົາຂຶ້ນໄປໄວ້ຢູ່ເທິງພຸ້ນແຫຼະພີ່ນ້ອງ. ຊິວາງແຜນກັນເອົາເງິນໄປໄວ້ຢູ່ນຳໝ່ອງຕີນເສົາ ແລ້ວກະໃຫ້ທາງບ່າວມີເນາະ ເປັນຄົນກຶ່ງເສົາເນາະ ກຶ່ງເສົາອອກມາແລ້ວກະເຫັນເງິນຫັ້ນນະເນາະ. ເອົາ ກ່ອນອື່ນກະນ້ອງຂໍຂອບຄຸນເນາະ ທາງເອື້ອຍຊູ ແລ້ວກະພໍ່ວົງເນາະ ພ້ອມດ້ວຍຄອບຄົວຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າຊຸມເຈົ້າຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ. ຂອບຄຸນຫຼາຍໆທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ເອົາ ດຽວໄປລຸ້ນນຳກັນວ່າທາງບ່າວມີເພິ່ນຊິດີໃຈສ່ຳໃດເນາະ. ໄດ້ເງິນກໍໄດ້ສ່ຳກັນກັບນ້ອງລ້ຽງຫັ້ນແຫຼະເນາະ 2 ລ້ານກັບ 2 ແສນຫັ້ນແຫຼະເນາະ ພີ່ນ້ອງເນາະ. ກໍຖ້າລຸ້ນຄອບຄົວທີສາມເນາະ ວ່າຊິເປັນໃຜເນາະ. ຕອນນີ້ກໍໄປ ອັນນ່າ ເຊີໄພທາງບ່າວມີພໍ່ນ້ອງໄກ່ເພິ່ນກ່ອນພີ່ນ້ອງ. ໄປເບິ່ງໄປຊົມນຳກັນ. ຍົກເສົາພີ່ນ້ອງເອີຍ ໂອ້ ໂອ້ ເມື່ອຍແຕ່ກໍຄຸ້ມ ທາງບ່າວມີເພິ່ນ. ໜັກເກີນ. ໂອ້ຍ ເອົາ ສູ້ໆ ສູ້ໆ. ໄດ້ຈັກຕົ້ນແລ້ວ? ສີ່ ສີ່ແລ້ວບໍ່? ສີ່ຕົວນີ້ບໍ່? ໃກ້ແລ້ວ ໃກ້ແລ້ວຊະເນາະ. ພີ່ນ້ອງເອີຍເນາະ. ມາ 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 ວາງແຜນກ່ອນ. ເອົາ ໃຫ້ນ້ອງແຕງຈິງເປັນມືກ້ອງໃຫ້ເນາະ. ກະໃຫຍ່ໝົດເລີຍ. ເອົາໄວ້ໃສນີ້? ເອົາວາງໄວ້ໃສດີ? ວ້າວ ນີ້ ວາງໄວ້ໃສດີ? ຫຶ? ນີ້ໝ່ອງນີ້ ໝ່ອງໃດ ໝ່ອງໃດ? ໃສວ່າໝ່ອງໃດ? ນີ້ໝ່ອງ ບັດລາວມາໃຫ້ລາວກຶ່ງຫັ້ນນະ. ເອົາ ລາວກຶ່ງ ວ່າມີກຶ່ງຕົວນີ້ເນາະ. ເອົາຕົວນີ້ລົງກ່ອນ. ເອົາ ກິ້ງ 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 ກິ້ງ. ໂອ້ ອັນນີ້ໄດ້ບໍ່? ປະໝ່ອງນີ້ນະບະ ໄດ້ບໍ່? ໃຫ້ບ່າວມີມາເຮັດຕົວນີ້ເດີ ເວລາລາວມາເດີ. ອໍ ໜູໄປແລ້ວ. ອໍ ໜູໂຕບັກໃຫຍ່ໜຶ່ງ. ດຽວຊິຍົກຊ່ອຍເພິ່ນກ່ອນ ລອງເບິ່ງພີ່ນ້ອງເອີຍເນາະ ວ່າມັນຊິໜັກສ່ຳໃດເນາະ. ບໍ່ລາວ ຄືໃຫ້ລາວຍົກໃຫ້ເຮົາ ເອົາເຮັດຕົວນີ້ກ່ອນ. ເອົາໄປ ເອົາຕົວນີ້ນີ້ແຫຼະ ໃຫ້ຕົວນີ້. ບໍ່ໃຫ້ໄປ ບໍ່ໃຫ້ ອັນຍົກໄປອີກລອບໜຶ່ງກ່ອນ. ອັນຍົກໄປອີກລອບໜຶ່ງກ່ອນ ດຽວເຮົາຊິຄ່ອຍ ຊິຊ່ອຍຍົກໄປຫັ້ນນະ. ບັດມາລອບໜ້າກໍໃຫ້ພໍດີໃຫ້ລາວເອົາອັນຕີນລົດສົບເຂົ້າຫັ້ນເລີຍ ແລ້ວກໍຈັ່ງອັນນັ້ນ ລາວກໍຊິເຫັນເງິນວ່າ ອ້າວ ແລ້ວວ່າມັນຍ່າງນີ້ ມັນຍ່າງ ລາວກໍຊິຕົກໃຈໄປເລີຍບັດນີ້. ໂອ້ ເຊີໄພແບບນີ້ກໍຄັກຄືກັນພີ່ນ້ອງເອີຍເນາະ. ລາວແຮ່ງຊິມີແຮງເພີ່ມບາດ. ຮະ? ລາວຊິມີແຮງຍົກເສົາ ຈະວ່າຊິຍົກຜູ້ດຽວຊັ້ນບໍ່ຈັກບາດນີ້ເນາະ. ໂອ້ ຕົ້ນເສົານີ້ຖືວ່າໃຫຍ່ແຮງອັນນີ້ເນາະ. ໃຫຍ່ແຮງ ໃຫຍ່ແຮງ. ເອີຍ ເພີ່ມເວົ້າໄປເລີຍ. ຂ້ອຍເວົ້າແມ່ນດີ. ຂ້ອຍໄດ້ຍິນເຈົ້າເວົ້າຢູ່ກີ້ນີ້ນະ ຢ່າເພີ່ມເວົ້າເລີຍ. ເວົ້າແລ້ວວ່າແມ່ຈີດີ ຖືກເລກ ແມ່ຈີດີຖືກເລກ ຖືກເລກເລີຍ. ພູດລູກນາຍກັບນາຍ ກັບນາຍ. ພໍດີຂ້ອຍຍົກກັບເຈົ້າ ຂ້ອຍຍົກກັບເຈົ້າ ເອົາອັນນັ້ນມາ. ເອົາອັນນັ້ນມາ. ຫຼາຍຄົນເລີຍ. ໂອ້ ມີແຕ່ໃຫຍ່ຢູ່ລຸ່ມນີ້. ໂອ້ ແມ່ນໆ ມີແຕ່ໃຫຍ່ແທ້. ບໍ່ ຊິຍົກຊ່ອຍຢູ່ດອກ ບໍ່ເປັນຫຍັງດອກ ໃສ່ຫົກຄົນພໍດີ. ເອົາມາ ບ່າວດີ ເອົາຕີນລົດມາ. ຂ້ອຍ ບໍ່ ອັນດຽວເປັນຫຍັງ. ບໍ່ແຫຼະ ຂ້ອຍກັບກະໂດດກໍໄດ້ ພໍດີອັນໂຕຢາກສູງສ່ຳກັນຢູ່. ເອົາສອດເຂົ້າອ້າຍ. ນີ້ແມ່ ໃສ່ແມ່ ນີ້ແມ່ ໃສ່ແມ່. ຕູດເຂົ້າເລີຍ ຕູດເຂົ້າອີກ ເອົາມາອີກ ເອົາມາຕູດພີ້ ເອົາໃສ່ຊາມ ເຮົາຊິຍົກຊ່ອຍເດ້. ເອົາມາ ມາ. ໂຕກິນນີ້ເກືອບບໍ່ລອດ ກິນນີ້ພໍ ກວດຊາວເປັນເລີຍ. ເຮົາຢູ່ທາງຫຼັງເດີ. ບໍ່ ຄົນ ບໍ່ ຄືເກົ່າຫັ້ນແຫຼະ ໃຫ້ຊຸມເຮົາຊິ ເອົາໄມ້ມາບ່າວ ໂຕນັ້ນ ເຮົາຢູ່ທາງກາງກໍໄດ້ຊະ. ມາ. ບໍ່ໜັກ. ມາ ເອົາພ້ອມກັນເດີ. ເດ້ ບໍ່ໜັກບໍ່ ຄັນຫົກຄົນ. ເອົ້າ ໂອ້ ໂອ້ ກໍຍັງບໍ່ຢາກແພ້ ຢູ່ທາງກາງນີ້ແຮງໜັກກວ່າໝູ່ແລ້ວນີ້ເນາະ. ໂອ້ໂທ້ ສຸດຍອດເລີຍພີ່ນ້ອງເອີຍ ໂຄດໜັກເລີຍ. ໂທ້ ໂອ້ຍ ສາມຄົນຄືໃຄນີ້. ໃຜສາມຄົນ ຫົກຄົນ. ເອົາມາຄືໃຄ. ຫົກຄົນເດ້ ມັນກໍຜ່ອນແຮງໄປອີກເລີຍ. ເດີ ໄປໂລດ. ໂອ້ໂທ້ ພີ່ນ້ອງເອີຍ ມັນຕ້ອງ ເຮົາຢູ່ທາງຫຼັງເດີບັດນີ້ເດີ. ມາທາງກາງ ມັນຢູ່ກາງໄວ້ບໍ່. ຜິດສູດແລ້ວ. ໂອ້ໂທ້ ໜັກແຮງອີ່ຫຼີພີ່ນ້ອງເອີຍ ສຸດຍອດເລີຍ. ໂອ້ ເສົາເຮືອນເປັນຈະດີເນາະ. ໂອ້ ຄົນຍົກນີ້ ຄົນຍົກນີ້ບໍ່ໃຫ້ເວົ້ານີ້ນະ. ເປັນບໍ່ໄດ້ແກ້ນີ້ມັນເປື່ອຍແຕ່ກ່ອນແລ້ວ. ບໍ່ໄດ້ຢູ່. ໂທ້ ພີ່ນ້ອງເອີຍ ໜັກ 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 ໜ້າແດງໄປເລີຍ. ຍ່າງຂຶ້ນພູ ຍ່າງຂຶ້ນພູເນາະ ເດີ. ໜັກ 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 ມັນຍ່າງລົງພຽງໄອ້. ອໍ ມັນເຂົ້າຕາມນີ້ຢູ່ກາງ ເອົາຢູ່ຊາວເຕະຕໍ່ອອກ ໃຫ້ຜິດເຕີງ. ເຫຼືອ ມັນບໍ່ງາມ. ບໍ່ງາມ ເຮົາເອົາຄືນເນາະ. ໂອ້ຍ ໃຄເນາະເຈົ້າຊ່ອຍ ມີຄົນເນາະ. ບໍ່ ເສົາຕົ້ນນີ້ມັນມີແຕ່ແກ່ນມັນເນາະ ມັນນ້ອຍໂພດ. ມັນ ຕົວນ້ອຍລະປະຕົວນ້ອຍ ຕົວໃຫຍ່ລະປະເອົາຕົວໃຫຍ່. ຕົວສີ່ນີ້ສຳຄັນເດີ ຕົວສີ່. ນີ້ມັນ ຕົວນ້ອຍນີ້ຈຶ່ງ ເອົາແກະມັນຈັງກ່ອນເລີຍນະ. ມັນປ່ຽນກໍໄດ້ຕົວ ປ່ຽນປະແລ້ວລະ. ໜ້າ 15 ເດ້ເນາະ. ເອົາຊ່ຳນີ້ໝົດ. ແກ່ນສົດແລ້ວຫັກບໍ່ຫັກ. ແມ່ນແຫຼະ. ບໍ່ຫັກ ແຕ່ມັນບໍ່ງາມ. ແມ່ນໆ ໆ ເປັນໄງ ມີໄອ້ໝົດ. ຕົວແລກ. ໂອ້ຍ ໜັກອີ່ຫຼີ. ໜັກເນາະ. ເຈົ້າສູງຢູ່ ເຮົາຢູ່ກາງບໍ່ຖືກ ມັນລັງ ເຈົ້າໃຫຍ່ມັນກໍກະດັດກະ ສູງລາວ ບໍ່ ລາວສູງກວ່າຂ້ອຍ ລາວ 170 ກວ່າພຸ້ນຈະ. ສ່ຳກັນແລ້ວວ່າ. ໃສ ໂອ້ ໂອ້ ລາວເນາະ ປະມານຜູ້ 2 ເຊັນຜູ້ 2 ເຊັນເນາະ 2 ເຊັນຜູ້ ປະມານເຊັນໜຶ່ງ ເຊັນໜຶ່ງ. ຮະ ເທິງສຸກເອີຍ ແຕ່ກະໂຕໃຫຍ່ບໍ່ແພ້ບ່າວລາວໃຫຍ່ກະໂຕ. ລາວມັນຈ່ອຍສູງ ສ່ຳກັນ. ເຈົ້ານ້ຳໜັກເທົ່າໃດ? ສ່ຳກັນ ແຕ່ບ່າວລາວມັນອອກກະໂຕມັນຄຶກຄະ. ນີ້ວ່າຄຸນ ເບິ່ງໂຕບ່າວລາວຄື ລາວກໍກະດູກໃຫຍ່ ຄືນັກຕີມວຍລາວເນາະ. ໜາແມ່ນບໍ່? ນີ້ເດ້ ອັນນັ້ນເດ້ ອັນນີ້ຫຍັງ ແລ້ວກໍຢູ່ ນັກອີຫຍັງ ນັກມວຍຢູ່ໄທນະ ໂຕສູງໆນະ. ບໍ່ອັນເດ້ ລູກຕີມວຍ ລູກທົນເດ້ ມວຍທົນເດ້ ລາວຕຸຍເດ້. ມັນໜາ ນ້ຳໜັກຈັກໂລ? ຂ້ອຍປະມານ 60 ນີ້ແຫຼະ. ໂອ້ 60 ແລ້ວເບິ່ງ 67 ບໍ່ຮອດຂ້ອຍ. ໃຊ້ເພີ່ມເດີ ເພີ່ມໄດ້ນະ. ອັນນັ້ນໃຫ້ບໍ່ມີອັນເອົາສວມເຂົ້າລົດເຈົ້າທາງນັ້ນນະ. ເອົາທາງໃນ ສວມເຂົ້າຫັ້ນແຫຼະ ຕົວນີ້ເນາະ. ໂອ້ໂຫ ເອົາຕູດອອກມາກ່ອນ. ຕູ້ອອກມາບໍ່ມີ? ເອົາເຈາະຍໍນີ້ ເອົາໄມ້ເຈາະຍໍນີ້ ເອົາໄມ້ເຈາະຍໍນີ້ ບໍ່ວ່າ ເອົາເກີບຫຍັງນະ? ເອົາ ເອົາ ເງິນໃຜລະ? ເອົ້າ ນີ້ປະ ບໍ່ ບໍ່ແມ່ນເງິນຂ້ອຍເດ້. ໄອ້ປະ ເງິນກີ້ບໍ່ ເງິນບູນບໍ່? ເອົາເງິນໃຜມາໄວ້ຢູ່ໃນນີ້ຫະ? ໂອ້ໂຫ ກະເຈາະໄດ້ເງິນເຂົາຫຼາຍ ເງິນໃຜຫຼາຍ ເຮົາມາແຕ່ກີ້ຈົນເໝິດ ຈັກເດ້ ບໍ່ມີ ບໍ່ມີ. ຢ່າຈັບເບິ່ງແຫຼະ ໂອ້ຍ ອ້າໂທ້ ມາອີກເງິນນີ້ ບໍ່ເອົາເດ້ 2 ລ້ານ 3 ລ້ານ ເອີຍ ເງິນໃຜເດ້ນີ້ ເງິນນີ້ ອັນນີ້ ເອົາໄດ້ເລີຍ ເງິນຕະກີ້ນະເນາະ ເນາະ ຈັກລ້ານ ໃຊ້ເງິນເກົ່າ ບາງເທື່ອແຕ່ມູນຕະກີ້ເຂົາເຈົ້ານີ້. ອໍ 2 ລ້ານບໍ່ວ່າເນາະ ນີ້ຂາດໄດ້ຕົວນີ້ ຂາດ ໂອ້ ປວກກັດແລ້ວ. ເອີ ນັ້ນແຫຼະມັນໂດນ. ເບິ່ງເຮືອນສະປາແລ້ວ ເງິນພວກເຮົາແມ່ນ ຕອນມີເຊນົງນຽງລາວກໍມີຄືກັນເງິນລາວ. ອ້າວ ແມ່ນເງິນຂ້ອຍເນາະ ເງິນພໍ່ຕູ້ແມ່ຕູ້ ເນາະ. ໃຜເຫັນ? ເອົາເຫັນເດີ ໃຜເຫັນກ່ອນ? ຈັກໄດ້ເງິນໄປ ເຮົາເຫັນຈັກເງິນໄປແລ້ວ ເອົາ ເອົາ ແລ້ວກັນບັດນີ້ເນາະ. ຈັກເງິນໃຜ ບອກເງິນໃຜ ເງິນເຮົາເອົາຕາຍ. ບໍ່ມີເງິນໃຜ ເງິນຂ້ອຍແຫຼະຊະເນາະ. ເອົາແລ້ວຂ້ອຍເນາະ. ເອົາເງິນໃຜ ບໍ່ມີໃຜເອົາ ບໍ່ມີໃຜເອົາ ບໍ່ມີໃຜຢາກໄດ້ບໍ່? ຮະ? ບໍ່ຢາກໄດ້ເອົາເດ້ ບໍ່ມີເງິນນີ້ ເນາະ ບ່າວດີເນາະ. ໂອ້ ບໍ່ຢາກໄດ້ຂ້ອຍເອົາແລ້ວ. ໃສ່ເອົາ ໄຫນເງິນເຂົາ ເງິນເຈົ້າ ເງິນເຈົ້າ ໃຫ້ເຈົ້າ. ເຮົາກໍຢູ່ໂດຍຕົງເອົາເລີຍ. ເອີ ເອົາໃຫ້ເຈົ້າ ເງິນເຈົ້າ. ອ້າວ ບ້ານນີ້ກໍໄດ້ເລີຍ. ໂອ້ຍ ມື້ນີ້ໄດ້ຫຼາຍເດ້ມື້ນີ້. ເອີ ຫຼາຍກວ່າບ້ານນີ້. ເອີ 2 ລ້ານ 2 ພຸ້ນ. ໂອ້ຍ ຂອບໃຈ ຂອບໃຈ. ເອີ ຜູ້ຂອບໃຈເພິ່ນພຸ້ນ. ເອີ ຂອບໃຈເດີ. ກະດຸດວ່າຈັກເງິນໃຜ ກະງົງເລີຍ. ເງິນອັນນັ້ນເດີ ເງິນອັນທາງອັນນັ້ນ ແມ່ຊູກັບພໍ່ວົງເດີ. ເອີ ພ້ອມດ້ວຍຄອບຄົວເພິ່ນລະເດີ. ເອີ ໂອ້ ມື້ນີ້ມີໂຊກ ມີໂຊກມື້ນີ້ເນາະ. ໂອ້ຍ ໂອ້ ເປັນຫຍັງອັນນີ້ ມັນຊິຕອດໄດ້ນີ້. ເອີ ຄືຈ່ອຍເຈົ້າ. ເອົ້າ ຈ່ອຍ ເອີຍ ຂອບຄຸນເດີ ຂອບໃຈ ຂອບໃຈ. ເອີ ເອີ ໂອ້ ດີໃຈແຮງ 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 ຈົນສັ່ນເລີຍນີ້. ເອີ ມາຍົກເສົາບັດໄດ້ເງິນພີ່ນ້ອງເອີຍເນາະ. ຖືວ່າເປັນໂຊກລາວໄດ້ຖືກເລກເດ້ມື້ນີ້ເນາະ 2 ລ້ານປາຍພຸ້ນ. ໂອ້ ເອີ ນ້ຳຕາຕົກເລີຍນີ້. ໂຊກໃຫຍ່ລົ້ນທັບມື້ນີ້ພີ່ນ້ອງເອີຍເນາະ. ເບິ່ງແມ່ບໍ່ໄກນະ ຫົວຕະຫຼອດ. ໃຫ້ເມຍ ເມຍຍິ້ມເປີຍໆ ຢ່າລືມແບ່ງໃຫ້ເມຍໃຊ້ນຳເດີ. ເອີ ຂອບໃຈ ຂອບໃຈຫຼາຍໆ. ເອີ ໄດ້ເງິນ ເອີ ຈົນສັ່ນ ຈົນບໍ່ຈັກອວຍພອນແລ້ວນີ້. FC ເວົ້າຢູ່ເມື່ອວານນີ້ ໃຫ້ພໍ່ນ້ອງໄກ່ ອັນ ອວຍພອນໃຫ້ເປັນໆເດີວ່າຊັ້ນເນາະ. ເອີ ເອີ ວ້າວ ນ້ອງຕະຫຼອດ. ເອົາ ລາວດີໃຈ. ເອີ ດີໃຈ ບໍ່ ຕິໃຜແລ້ວ ນ້າບ່າວຄືກັນແຫຼະ ຄັນແນມໄດ້ເງິນ ມືລາວຈົນສັ່ນເດ້. ເອີ ວ້າວ ລາວດີໃຈເນາະ ເງິນ. ເອີ ເມື່ອວານນີ້ເອົາໃຫ້ເມຍຢູ່ບໍ່ ເມື່ອວານນີ້ນະ ໃຫ້ເມຍເກັບມ້ຽນຢູ່ບໍ່? ໂດຍ ໃຫ້ເມຍເກັບມ້ຽນ. ເອີ ເອົາມານັ່ງພີ້ກ່ອນ ດຽວພັກຜ່ອນອັນກ່ອນແປັບໜຶ່ງອ້າຍ ອັນຈັກໜ່ອຍກ່ອນ ພັກເບຣກກ່ອນ. ມາ ມາພີ້ ເອີ ມາ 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 ອ່ະ ມາ ມາພີ້ ມານັ່ງພີ້ພໍ່ນ້ອງໄກ່. ເອີ ພີ່ນ້ອງເອີຍເນາະ ເອີ ເນາະ ຄາດເພິ່ນຊິໄດ້ເງິນ ພີ່ນ້ອງເອີຍ. ນັ່ງຊະດີເນາະບາດນີ້ ພໍ່ນ້ອງໄກ່. ເອີ ເອີ ນັ່ງຫັ້ນກໍໄດ້. ເອີ ນັ່ງນຳປູນນະ. ເອີ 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 ນັ່ງນີ້ແຫຼະ ນັ່ງໂລດ. ເອີ ມີໄມກ່ອນໜ້ອຍໜຶ່ງເນາະ. ເອີ ໂອ້ຍ ພີ່ນ້ອງເອີຍເນາະ ເປັນໃດນີ້ ຄວາມຮູ້ສຶກຕອນແລກ ອັນທີ່ ອັນນະ ໃຫ້ງັດເສົາອອກມາ ຮະ ຕົກໃຈບໍ່ເຫັນເງິນ? ເອີ ຕົກໃຈເຫັນເງິນ. ເອີ ຄິດວ່າເງິນຕັ້ງແຕ່ຕະກີ້ຕິ. ຕົກໃຈເຫັນເງິນເດີ. ຮະ ເຫັນເງິນ ເອີ ແມ່ນເງິນເຮົາ. ເອີ ເມື່ອວານນີ້ກໍໄດ້ໄປແລ້ວ 1 ລ້ານກັບ 50 ພັນເນາະ. ມື້ນີ້ແຮງໃຫຍ່ ມື້ນີ້ ລ້ານ 2 ນີ້ ລ້ານ 3 ລ້ານ 2 2 ລ້ານ 2. ໂອ້ 2 ລ້ານ 2. ເອີ ເກັບມ້ຽນແຫຼະເນາະ ພີ່ນ້ອງເອີຍ. ຖືວ່າລາວກໍເປັນຜູ້ໂຊກດີເນາະ ຕໍ່ຈາກນ້ອງລຽງເນາະ ນ້ອງລຽງກໍໄດ້ຄືກັນ. ນ້ອງລຽມເພິ່ນກໍໂຊກດີ ເພິ່ນໄດ້ເງິນໄປແລ້ວເນາະ 2 ລ້ານ 2 ຄືກັນເນາະ. ພໍ່ນ້ອງໄກ່ ບໍ່ຈັກແນວຊິເວົ້າເລີຍພີ່ນ້ອງເອີຍ. ເອີ ຈັກແນວເວົ້າເລີຍ. ເຮັດວຽກກໍບໍ່ເມື່ອຍເດ້ບັດນີ້ເນາະ. ບໍ່ເມື່ອຍເລີຍ ເຫັນເງິນເລີຍ. ເຫັນເງິນແລ້ວເດ້. ເຫັນເງິນ ຊ່ອຍເຕັມທີ່ເດີ. ໂດຍ. ເອີ ພີ່ນ້ອງເອີຍເນາະ ໂອ້ຍເນາະ. ແຕ່ໜ້ານາງຢາກໄດ້ເຮືອນຄືກັນ ພໍລ້ຽງແລ້ວໄດ້ແລ້ວ ໃຈດີກໍໄດ້ແລ້ວ ຢ່າງເຮົານີ້ຍັງບໍ່ໄດ້. ເຮົາກໍເບິ່ງໄປເລື້ອຍໆເນາະ. ໂດຍ. ມັນກໍຢູ່ນຳບຸນເຮົາ ຄືວ່າຫັ້ນແຫຼະ ພີ່ນ້ອງເອີຍເນາະ. ແມ່ນ ໂດຍ. ຜູ້ໃຫຍ່ເພິ່ນ ຄັນວ່າເພິ່ນມອງເຫັນເພິ່ນກໍນີ້ແຫຼະ ຄືນ້ອງໆເພິ່ນນີ້ແຫຼະເນາະ ຈົນໄດ້ເຮືອນໄດ້ຊານ. ນ້ອງລຽງກໍມາ ກໍມາຕາມຫຼັງໝູ່ ນ້ອງລຽງກໍໄດ້ມາຊ້າແດ່ ພີ່ນ້ອງເອີຍເນາະ ເພື່ອຊິເຮັດເຮືອນນ້ອງແຕ່ງຈິງແລ້ວ ນ້ອງອັນນ່າໃຈດີແລ້ວ ພີ່ນ້ອງເອີຍເນາະ. ເພິ່ນກໍ ໂອ້ ເຮືອນນ້ອງເພິ່ນນີ້ມີສົມທົບມາຫຼາຍທ່ານແລ້ວເດ້ເນາະ ທາງເຮົານີ້ມີຢູ່ສີ່ທ່ານເລີຍເນາະ ທີ່ວ່າເພິ່ນສົມທົບເຮັດເຮືອນນ້ອງເພິ່ນນີ້ເນາະ. ຖືວ່າແບບກຳລັງມາດີຫັ້ນນະເນາະ. ແຕ່ບ່າວມີນີ້ຍັງບໍ່ຮູ້ຄືກັນເນາະພີ່ນ້ອງ ກໍຖ້າເບິ່ງນຳລາວນີ້ແຫຼະ ຖ້າລຸ້ນນຳກັນພີ່ນ້ອງເອີຍເນາະ. ຂໍໃຫ້ເນາະ ມີເຮືອນຫຼັງງາມໆຢູ່ ຄືນ້ອງໆເພິ່ນເນາະ. ມື້ໃດເຈົ້າຊິຂຶ້ນເຮືອນເຈົ້ານະ ເຈົ້າເວົ້ານະ ປະມານຈັກມື້? ໃຫ້ເບິ່ງລາວ ໃຫ້ໄປສົ່ງໄມ້ກະຈາດ. ມີເງິນແລ້ວກໍໄດ້ກິນແຫຼະ ໄກ່ກັບອັນ ໂດຍ ຊື້ໄກ່ເດ້ ຊື້ໄກ່ຈຳ ຈຳເອົາມາເຄື່ອງນະ ຂົນເຄື່ອງເອົາມາເຮືອນນັ້ນຕູບນະ. ແລກໆເພິ່ນກັງວົນຢູ່ເດ້ ເພິ່ນວ່າຢ້ານບໍ່ມີເງິນຊື້ໄກ່ຊື້ຫຍັງ ພີ່ນ້ອງເນາະ. ເພິ່ນວ່າກໍຊິໄດ້ຢູ່ໄກ່ໂຕໜຶ່ງວ່າຊັ້ນເນາະ. ອັນນີ້ກໍຄືຊິໄດ້ຫຼາຍໂຕເຕີບຢູ່ ຄິດວ່າ ແມ່ນເນາະ ໄດ້ຫຼາຍໂຕ. ເຫຼືອຈາກນັ້ນກໍເກັບມ້ຽນໃຫ້ລູກໃຫ້ເຕົ້າຫັ້ນແຫຼະເນາະ ລູກກໍເລີ່ມໃຫຍ່ແລ້ວເດ້. ໂດຍ. ເພິ່ນເວລາຢາກຂະໜອກຂະໜົມຫັ້ນນະ ພີ່ນ້ອງເອີຍເນາະ. ມື້ນີ້ນອນຢູ່ຊ່ອຍນ້ອງລ້ຽງກ່ອນເນາະ. ໂດຍ. ຍັງເຫຼືອຢູ່ຈັກຕົ້ນທີ່ຍັງບໍ່ໄດ້ຂົນຂຶ້ນ? ຢູ່ພຸ້ນມື້ກີ້ນີ້ຫ້າແລ້ວເນາະ. ຫ້າແລ້ວ ຍັງສີ່. ຫ້າແລ້ວຍັງສີ່ຕົ້ນ ຍັງຊິໄດ້ຂົນລົງມາອີກເດ້ ເພາະວ່າຕົ້ນນັ້ນມັນບໍ່ງາມເດ້ເນາະ. ໂດຍ. ໃຫຍ່ລົງມາອີກບາດນີ້ພີ່ນ້ອງເອີຍ. ຊ່າງເຂົາເອົາເອງໂຕນັ້ນ. ລາວເອົາເອງ. ເຮົາວ່າເອົາໂຕໃຫຍ່ໂລດ. ຊ່າງບໍ່ ໂອ້ ຫົວໜ້າບໍ່ມານັ້ນແຫຼະ. ແມ່ນ. ຕ້ອງໄປເບິ່ງຄຽງມັນນຳແຫຼະ. ແມ່ນ. ຄຽງມັນໃຫຍ່ ເຮົາວ່າ ເອົາໂຕໃຫຍ່ໂລດ ເຮົາບໍ່ຄວນລ້ຽງ ແຕ່ວ່າເອົາໂຕນ້ອຍນີ້ກໍໄດ້. ເອີ ຂອບຄຸນກໍເປັນຢູ່ບໍ່ບາດນີ້? ຂອບຄຸນຂອບໃຈເພິ່ນ ອວຍພອນໃຫ້ເພິ່ນເປັນຢູ່ບໍ່? ໃຫ້ອາຈານບອກແດ່ ເຮົາເວົ້ານຳຫຼັງ ເຮົາບໍ່ເຂົ້າໃຈ. ຄັນໄດ້ໃຫຍ່ໆຊື່ໆ ບໍ່ເຄີຍອວຍພອນ ບໍ່ເຄີຍໄດ້ເງິນເດນີ້. ໄດ້ເງິນມີແຕ່ເຮັດວຽກມີແສນໜຶ່ງ ສອງແສນ ກໍໝົດມື. ໂອ້ ອັນນີ້ເຮັດຈັກມື້ນີ້? ອັນນີ້ ໂອ້ຍ ເປັນເດືອນເລີຍ. ເປັນເດືອນໄດ້ເນາະ. ໂອ້ ເດືອນພຸ້ນແຫຼະ ກວ່າເດືອນເລີຍ. ມື້ລະແສນກໍຕີໃສ່ 20 ມື້ເນາະ. ແມ່ນ 20 ມື້ 20 ປາຍມື້ 21 22 ມື້. ອ້າວ ພີ່ນ້ອງເອີຍເນາະ ອັນນີ້ຄືແບບມື້ດຽວຫັ້ນນະ ມື້ດຽວໄດ້ເງິນ 2 ລ້ານປາຍແລ້ວ ປາດໂທ້ ພີ່ນ້ອງເອີຍ ຫາໃສໄດ້ເນາະ. ເຮົາເຮັດງານມື້ໜຶ່ງເຮົາຍັງບໍ່ໄດ້ເລີຍ ໄດ້ຢູ່ສອງສາມແສນຍັງຍາກ ພີ່ນ້ອງເອີຍເນາະ. ເຮົານະ ສູງສຸດກໍເຮົາເຮັດວຽກກໍສາມມື້ ປະມານແສນປາຍເຮົາກໍໄດ້ ແສນຫ້າ ແສນຫົກເທົ່ານັ້ນແຫຼະ ພີ່ນ້ອງເອີຍເນາະ. ກໍບໍ່ໄດ້ບໍ່ຫຼາຍປານໃດເນາະ. ກໍມີແຕ່ຝາກບ່າວມີຂອບຄຸນທາງອັນນ່າ ເອື້ອຍຊູນຳແດ່ເດີ ເອື້ອຍຊູ ພໍ່ວົງເດີເນາະ ພ້ອມດ້ວຍຄອບຄົວເພິ່ນນັ້ນແຫຼະເນາະ. ແລກໆເອື້ອຍເພິ່ນວ່າໃຫ້ອອກຊື່ລູກເພິ່ນກໍໄດ້ວ່າຊັ້ນ ລູກເພິ່ນນະຊື່ນ້ອງຟຸກ ນ້ອງຟຸກ ອັນເພິ່ນມັກເຮັດບຸນເດ້ ລູກຊາຍລາວ. ລາວມັກເຮັດບຸນ ລາວມາລາວປະມານສອງສາມເທື່ອນີ້ ປະມານນີ້ແຫຼະເນາະ. ໄດ້ຍິນວ່າຊິມາທ່ຽວອີກວ່າຊັ້ນເນາະ ພີ່ນ້ອງເອີຍເນາະ. ອັນນີ້ເພິ່ນໂອນມາແບບວ່າບໍ່ໄດ້ຝາກແປະຕົວເລກ ເພິ່ນຝາກຜ່ານທະນາຄານເຮົາເລີຍນີ້ນະ ກໍເລີຍຮອດໄວເງິນ ພີ່ນ້ອງເອີຍເນາະ. ຕື່ນເຊົ້າມາກໍໄປກົດເງິນປຶບເລີຍ ເອົາມາເຊີໄພບ່າວມີນ້ອງລ້ຽງ ພີ່ນ້ອງເອີຍເນາະ. ເນາະ ໃຫ້ນ້ອງລ້ຽງມາເປັນຕົວແທນກັບນ້າບ່າວກ່ອນ. ຊື່ໆບໍ່ເປັນ ນ້າບ່າວຂອບຄຸນບໍ່ເປັນປານໃດ ບໍ່ເປັນປານໃດ ຄືວ່າແຫຼະ ດົນໆຈະອອກຄລິບເນາະ. ແມ່ນ ໂດຍ ມີແຕ່ຫັດຂອບຄຸນເພິ່ນໃຫ້ເປັນແຫຼະ. ໂດຍ. ເທື່ອໜ້າເທື່ອໃນບັດຜູ້ໃຫຍ່ເພິ່ນຝາກອັນເຄື່ອງຝາກຂອງມາໃຫ້ ໂດຍ ຈັ່ງຊິເປັນເດ້ ຄັນບໍ່ເປັນກໍຖາມຫຼານໄດ້. ໂດຍ. ນ້ອງລ້ຽງເພິ່ນຖະໜັດເດ້. ແມ່ນ ໃຫ້ລາວຈົດ ກໍເຮົາຈະຮຽນເບິ່ງ. ເຮົາບໍ່ຮູ້ຈັກ ບໍ່ເຄີຍ ສອນຈັກສອງສາມເທື່ອກໍເປັນແຫຼະ. ໂດຍ. ເນາະ ພີ່ນ້ອງເອີຍ ສອນກັນແບບພຽວໆແບບນີ້ເລີຍແຫຼະເນາະ. ເອົາ ມີແຕ່ຝາກອັນນ່າ ທາງອັນນ່າ ພໍ່ນ້ອງໄກ່ເດີ ຂອບຄຸນທາງອັນນ່າ ເອື້ອຍຊູ ແລ້ວກໍພໍ່ວົງ ພ້ອມດ້ວຍຄອບຄົວເພິ່ນແດ່ເດີເນາະ. ເອົາ ອວຍພອນອວຍໄຊໃຫ້ເພິ່ນແດ່ອ້າຍ. ຂອບຄຸນ ຂອບຄຸນ ຂອບບຸນຂອບຄຸນເອື້ອຍພໍ່ວົງເດີ. ເອື້ອຍຊູ ເອື້ອຍຊູ ພໍ່ວົງ ເອື້ອຍພໍ່ວົງ ພໍ່ວົງ ພໍ່ວົງ ນ້ອງພຸກ ນ້ອງພຸກ ມາມອບ ໃຫ້ສຸຂະພາບແຂງແຮງ ໃຫ້ສຸຂະພາບແຂງແຮງ ມາມອບເງິນໃຫ້ລູກໃຫ້ຫຼານ ເງິນໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ ສາທຸ. ເພິ່ນອວຍພອນເພິ່ນຈົນເຊັນພີ່ນ້ອງເອີຍ ຄົນບໍ່ເຄີຍເວົ້າເນາະ ບໍ່ເຄີຍເວົ້າ ໜຶ່ງສອງມາບໍ່ເຄີຍໄດ້ເງິນແນ່. ນ້ອງລ້ຽງລາວເພິ່ນອອກກ້ອງຕະຫຼອດ ລາວຮູ້ຈັກ ລາວເປັນແລ້ວເນາະ ແຕ່ລະຄົນນະພີ່ນ້ອງເອີຍເນາະ. ຕໍ່ໄປກໍມີແຕ່ຫັດຂອບຄຸນເດີ. ໂດຍ ເພື່ອ ມີແຕ່ຂອບຄຸນທາງ ຂອບຄຸນແດ່ ບ່າວລາວແດ່ ອາຈານລາວແດ່ ຊ່ວຍເປັນສະພານບຸນໃຫ້ ເພິ່ນເປັນສະພານບຸນໃຫ້ ຂໍໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ຂໍໃຫ້ຍອດວິວຂຶ້ນຟິດ. ເອີ ບໍ່ເປັນອີ່ຫຼີ. ເອົາ ຈັ່ງໃດກໍສູ້ໆແຫຼະ ເຮົາກໍຫັດປາກຫັດເວົ້າເອົາຫັ້ນແຫຼະເນາະ. ໂດຍ ທີ່ຂາດບໍ່ໄດ້ກໍ FC ຫັ້ນແຫຼະ ທີ່ວ່າເພິ່ນຄອຍເປັນກຳລັງໃຈໃຫ້ ເພິ່ນມາຄອມເມັນວ່າ ໃຫ້ພໍ່ນ້ອງໄກ່ເພິ່ນຫັດເວົ້າຫັດຂອບຄຸນເດີ ວ່າຊັ້ນເນາະ ພີ່ນ້ອງເອີຍ. ນີ້ແຫຼະ ເຮົາກໍພະຍາຍາມເນາະ ໃຫ້ລາວຂອບຄຸນເນາະ ໃຫ້ເປັນເນາະ. ທາງນ້ອງລ້ຽງກໍຝາກອັນສອນພໍ່ນ້ອງໄກ່ເພິ່ນແດ່ເນາະ ຄືວ່າເປັນອີ່ຫຼີ ເພາະວ່າດົນໆເພິ່ນອອກກ້ອງເທື່ອໜຶ່ງເນາະ. ເອົາ ໂອເຄຊະເນາະ ດຽວເຮົາຂໍໂຕຈົບຄລິບກ່ອນເດີເນາະ. ກ່ອນອື່ນເຮົາກໍໃນນາມສະພານບຸນເນາະ ຂອບຄຸນເນາະ ທາງອັນນ່າ ເອື້ອຍຊູ ແລ້ວກໍພໍ່ວົງເນາະ ແລ້ວກໍນ້ອງຟຸກຫຼາຍໆເດີເນາະ. ຂໍໃຫ້ຊຸມເຈົ້າຢູ່ດີມີແຮງເນາະ ຂໍໃຫ້ສຸຂະພາບຮ່າງກາຍເນາະ ປາສະຈາກໂລກໄພໄຂ້ເຈັບເນາະ. ບໍ່ວ່າຊຸມເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ. ເດີນທາງໄປໃສ ກໍຂໍໃຫ້ຕະຫຼອດປອດໄພເນາະ. ທີ່ຂາດບໍ່ໄດ້ກໍພໍ່ແມ່ພີ່ນ້ອງ FC ແຫຼະເນາະ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີ. ຂອບຄຸນເບິດສູ່ຜູ້ສູ່ຄົນເນາະ. ເອົາ ສຳລັບຄລິບນີ້ເຮົາກະເນາະ ກັບນ້ອງລ້ຽງ ທັງພໍ່ນ້ອງໄກ່ເນາະ ຂໍໂຕແລ້ວ ພົບພໍ້ກັນຄລິບໜ້າ ຄລິບໜ້າເດີພີ່ນ້ອງເດີ. ເອົາ ສະບາຍດີ ສະບາຍດີເດີ. ໄປພີ່ນ້ອງເອີຍເນາະ.